ດຽວຈະມາສອນວິທີການຖອນຫຼຽນພາຍໃນ ຫຼືວ່າການໂອນຫຼຽນພາຍໃນ ໂອນ XR Trade ຫາ XR Trade ນຳກັນເນາະ ຫຼືວ່າເຮົາຢາກຖອນຫຼຽນ ເຮົາບໍ່ຮູ້ວິທີການໂອນເນາະ. ອັນນີ້ແມ່ນວິທີການຖອນພາຍໃນເນາະ ໂອນຫາລີດເດີ ຫຼືວ່າຜູ້ທີ່ຮັບຝາກຖອນເນາະ. ກ່ອນອື່ນກົດໃສ່ສາມຂີດທາງຊ້າຍມືບ່ອນນີ້ ກົດເຂົ້າມາ. ຫຼັງຈາກນັ້ນມາກົດໃສ່ບ່ອນກະເປົາ ກົດເຂົ້າມາກະເປົາເນາະ. ຕົວນີ້ຈະເປັນຈຳນວນເງິນທັງເບິດຂອງເຮົາເນາະ. ຖ້າວ່າເຮົາຈະຖອນ ເຮົາຈະຖອນເທົ່າໃດກະແລ້ວແຕ່ເຮົາເນາະ. ບາດນີ້ໃຫ້ເຮົາກົດໃສ່ບ່ອນຖອນເງິນຕົວທາງກາງນີ້ເລີຍ. ກົດໃສ່ບ່ອນຖອນເງິນ ຈະເດ້ງມາໜ້ານີ້ເນາະ. ຂັ້ນຕອນທີໜຶ່ງ ກົດໃສ່ບ່ອນ XR Trade ID ຕົວນີ້ເດີເນາະ. ກົດໃສ່ບ່ອນ XR Trade ID ຕົວນີ້ ແລ້ວຂັ້ນຕອນທີສອງ ໄປຄັດລອກເອົາ ID ຜູ້ຮັບຂອງເຂົາເຈົ້າເນາະ ຜູ້ຮັບຖອນຫັ້ນ. ສົມມຸດວ່າຕົວນີ້ເປັນເລກ ID ເນາະ ຂ້ອຍກະຄັດລອກມາ ໃຫ້ເຂົາເຈົ້າສົ່ງເລກ ID ໃຫ້ເນາະ. ເຮົາກະເອົາມາວາງໃສ່ໃນຊ່ອງທີໜຶ່ງເນາະ ຫຼືວ່າຊື່ຜູ້ຮັບນີ້ເອງ. ຫຼັງຈາກນັ້ນເຮົາກະວາງໃສ່ປຶບ ແລ້ວມາຕໍ່ຊ່ອງທີສອງ ແມ່ນຈຳນວນເງິນທີ່ເຮົາຈະຖອນອອກໄປ ຫຼືວ່າຈຳນວນຫຼຽນທີ່ເຮົາຈະຖອນອອກໄປ ຂັ້ນຕ່ຳໜຶ່ງຫຼຽນເນາະ ເຮົາຈະຖອນເທົ່າໃດກະໄດ້. ຕົວນີ້ຂ້ອຍຈະລອງໂອນໄປ 10 ຫຼຽນລອງເບິ່ງເນາະ. ແລ້ວກະໃນຊ່ອງທີສາມ ຄຳອະທິບາຍ ເຮົາຈະໃສ່ກະໄດ້ ຫຼືບໍ່ໃສ່ກະໄດ້ເນາະ. ແລ້ວກະກົດຖອນເງິນໄດ້ເລີຍ. ແລ້ວຈະເດ້ງມາໜ້ານີ້ເນາະ ເດ້ງມາໜ້ານີ້. ຂັ້ນຕອນທີໜຶ່ງ ໃຫ້ເຮົາມາກວດເລກ ID ຫຼືວ່າຊື່ ຫຼືວ່າຮູບຂອງເຂົາເຈົ້າ ມັນຖືກຕ້ອງແລ້ວບໍ່ເນາະ. ຖ້າວ່າຖືກຕ້ອງແລ້ວ ເຮົາກະມາໃນຊ່ອງຕົວນີ້ເນາະ ຊ່ອງທີໜຶ່ງ ໃສ່ລະຫັດຜ່ານທຸລະກຳ ໃສ່ລະຫັດຜ່ານທຸລະກຳຂອງເຮົາ ທີ່ເຮົາສ້າງຂຶ້ນມາເນາະ. ແລ້ວມາຕໍ່ຊ່ອງທີສອງ ໃສ່ລະຫັດ 2FA ເຮົາກະອອກໄປທີ່ແອັບ Authen ແລ້ວກະຄັດລອກເອົາ. ຖ້າເວລາມັນຈະເບິດ ລໍຖ້າໜ້ອຍໜຶ່ງເນາະ ມີເວລາ 30 ວິ. ເຮົາກະຄັດລອກເອົາປຶບ ຫຼັງຈາກນັ້ນກະມາວາງໃສ່ໃນ XR Trade ເນາະ. ມາທີ່ XR Trade ເຮົາກະມາວາງໃສ່ໃນຊ່ອງທີສອງ ຫຼັງຈາກນັ້ນກະກົດຢືນຢັນ. ເທົ່ານີ້ຖືວ່າສຳເລັດສຳລັບການຖອນເງິນພາຍໃນ. ບາດນີ້ເຮົາໄປແຄປບິນສົ່ງໃຫ້ເຂົາເຈົ້າເນາະ. ກົດເຂົ້າທີ່ພາບລວມ ເພື່ອຈະໄປເບິ່ງປະຫວັດ. ກົດເຂົ້າບ່ອນປະຫວັດເນາະ. ຕົວນີ້ແມ່ນຈຳນວນເງິນທີ່ເຮົາຖອນໄປລ່າສຸດເມື່ອກີ້ນີ້ 10 ຫຼຽນ ເຮົາກະກົດເຂົ້າໄປ. ຫຼັງຈາກນັ້ນເຮົາກະແຄປ ແລ້ວກະສົ່ງໃຫ້ເຂົາເຈົ້າເນາະ. ກົດແຄປ ແລ້ວກະສົ່ງໃຫ້ຜູ້ທີ່ຮັບຝາກຖອນ ຫຼືວ່າຜູ້ທີ່ເຮົາຕ້ອງການໂອນເງິນໃຫ້ເຂົາເຈົ້າເນາະ. ເທົ່ານີ້ຖືວ່າສຳເລັດສຳລັບການໂອນເງິນແບບ P2P ແບບພາຍໃນ XR Trade ຫາ XR Trade ເນາະ.